ກວ່າຈະໄດ້ເອເລັກໂທນິກທີ່ຈິງໃຈ. ເສຍເວລາໄປເຍອະມາກນາຍຍິງ. ສະບາຍດີ, ມື້ນີ້ເປັນວັນເສົາ, ມື້ອື່ນວັນອາທິດ. ຫຼັງຈາກເສັງແລ້ວ ວັນພະຫັດ, ວັນສຸກກໍຜ່ານໄປເລັວຫຼາຍ. ວັນສຸກຍັງຈື່ໄດ້ວ່າມີປ່ຽນກັນແຕກ, ມີໄປຂາຍເລກ, ແລ້ວກໍວັນເສົານີ້ກໍໄດ້ເຮັດຄອນເທັນລົງພາກສຽງພາສາອັງກິດລົງຊ່ອງຢູທູບໄປໄດ້ສອງຄລິບ, ແລ້ວກໍມີຖ່າຍວິດີໂອຫຍັງຕ່າງໆ, ໄດ້ມ້ຽນເຮືອນ, ໄດ້ອອກກຳລັງກາຍ, ໄດ້ສະຜົມໜຶ່ງຄັ້ງ. ແລ້ວກໍມາອັດຄລິບແບບນີ້ ເຊິ່ງວ່າອຸປະກອນອັດຄລິບມັນຄືສາຍຫູຟັງຫັ້ນເອງ ແລ້ວແບບມັນຈັ່ງໃດອະ ເອົາໄມມາ ໄມທີ່ຊື້ມາ ມາໃຊ້ ແລ້ວມັນແບັດໃຊ້ບໍ່ໄດ້. ພະຍາຍາມໃຊ້ຢູ່ຕັ້ງແຕ່ໝົດແລງນີ້ ແຕ່ວ່າມັນໃຊ້ບໍ່ໄດ້ເລີຍອະທຸກຄົນ ມັນໝູນນະ ນີ້ ແບບນີ້ກ້ອງມັນສັ່ນບໍ່ ກ້ອງມັນຢາກສັ່ນເດ ບໍ່ຮູ້ວ່າວິດີໂອມັນຊິສັ່ນຄືກັນບໍ່ ມືຖື ໂອ້ຍ ວາງນີ້ບໍ່ ມືຖືຕົວເອງ. ເອີຍ ມາ ລາຍງານສິ່ງທີ່ໄດ້ເຮັດໃນວັນເສົາວັນນີ້ມີ ພາກສຽງພາສາອັງກິດລົງຊ່ອງຢູທູບສອງຄລິບ, ສະຜົມໜຶ່ງຄັ້ງ, ອາບນ້ຳສອງຄັ້ງ, ນອນເວັນໜຶ່ງຄັ້ງ, ກິນເຂົ້າສາມຄາບ, ໜຶ້ງເຂົ້າສອງຄັ້ງ, ໃສ່ເສື້ອຜ້າບໍ່ປົກປິດໜຶ່ງຄັ້ງ, ແລ້ວກໍມີເປີດປິດຂາຕັ້ງກ້ອງຫຼາຍໜ່ວຍສອງຄັ້ງ, ເຮັດຄລິບເຕັ້ນໄດ້ໜຶ່ງຄັ້ງ, ແລ້ວກໍມີ ໂອເຄ ໝົດສ່ຳນີ້. ມີສັບສົນໜຶ່ງຄັ້ງ ເພາະວ່າສັບສົນດ້ານໄມ ແບັດ ເບິດແບັດ, ແລ້ວກໍມີວາງໂປຣເຈັກໃໝ່ອີກໜຶ່ງຄັ້ງໃນການພາກພາສາອັງກິດ ເອົາພຸດໂດຍທີ່ບໍ່ໄດ້ເບິ່ງເຈ້ຍໂພຍໃນການອ່ານ ແລ້ວກໍແນະນຳຕົວເອງ ສິ່ງທີ່ມັກ ແລະ ສິ່ງທີ່ບໍ່ມັກໜຶ່ງຄັ້ງ, ວາງໂປຣເຈັກໃໝ່ໜຶ່ງຄັ້ງ, ແລ້ວກໍມີສັບສົນ ແລະ ເວົ້າກັບຕົວເອງແບບທໍ້ໃຈວ່າ ໂປຣເຈັກເກົ່າຍັງບໍ່ໝົດເລີຍ ເອົາໂປຣເຈັກໃໝ່ມາອີກແລ້ວສອງຄັ້ງ. ເມື່ອເວົ້າເມື່ອກາງເວັນ ແລະ ກາງຄືນ ເພາະວ່າຄິດໄປຄິດມາມືຖື 64 ກິກ ຕອນນີ້ເຫຼືອ 60 ກິກເປັນທີ່ຮຽບຮ້ອຍແລ້ວ. ຂອບໃຈ. ມື້ອື່ນວັນອາທິດ ຕິດຕາມແຜນງານຕໍ່ໄປ. Let's go. ແລ້ວກໍຍັງມີຄິດຂຽນແຜນວາດປະຕິທິນຂຶ້ນມາອີກໜຶ່ງຄັ້ງ ໃນຄວາມຄິດນະ ມີຄວາມຄິດອີກໜຶ່ງຄັ້ງໃນການທີ່ຈະເຮັດ ເພາະວ່າມັນເວລາຜ່ານໄປຢ່າງລວດເລັວ ແລະ ມີຄວາມຄິດໃນການຫາເງິນ ທຸລະກິດ ການອອກໄປຫາກະແສເງິນສົດອີກໜຶ່ງຄັ້ງ. ຂໍຂອບໃຈ. ວັນນີ້ໝົດແລ້ວ. Goodbye. See you again tomorrow. 现在我走了，拜拜。